ໂອເຄ ໃນວິດີໂອຊຸດຜ່ານມາເນາະ ຈະໄດ້ນຳສະເໜີກ່ຽວກັບຄວາມຮູ້ພື້ນຖານສຳລັບສູນດາ ແລະ ແບງ ປ້ອງກັນຄວາມປອດໄພເນາະ ໃນເວລາທີ່ວ່າຄອມພິວເຕີເຮົາມີບັນຫາ ຫຼືວ່າວິນໂດເຮົາມີບັນຫາ ໂປຣເຈັກເວັບໄຊເນາະ ກໍຍັງຢູ່ຄືເກົ່າ. ພີເນາະ MySQL ຫຼືວ່າ ເພື່ອເຮັດໃຫ້ລະບົບສາມາດໃຊ້ງານໄດ້ເປັນປົກກະຕິ. ຕົວນີ້ຕ້ອງໃຊ້ເວລາລໍຖ້າຈັກໜ່ອຍ ຈົນກວ່າລະບົບຈະທຳການໃຊ້ງານ. ເພາະວ່າຫຼາຍໆທ່ານກໍສົນໃຈກ່ຽວກັບການໃຊ້ Wamp Server ບາງທ່ານກໍສົນໃຈແລ້ວກໍມີຄວາມຕ້ອງການໃຊ້ AppServ ແຕ່ວ່າຂັ້ນຕອນໃນການຕິດຕັ້ງເນາະ ຄ້າຍໆກັນ ແລະ ໜ້າທີ່ການທຳງານກໍຄືກັນເນາະ ໃຊ້ເປັນທັງ Wamp ທັງ AppServ ຈະໃຊ້ເປັນຈຳລອງເຄື່ອງເຮົາເປັນໂຮສເນາະ ເປັນໂຮສຄືເຊັ່ນດຽວກັນ ກໍຄືຈຳລອງເປັນເຊີເວີເນາະ ເພື່ອຈະພັດທະນາເວັບໄຊ. ໂອເຄ ລໍຖ້າແປັບໜຶ່ງ. ສຳລັບ Joomla ເນາະ ຈະເຮັດໃຫ້ເຮົາມີຄວາມສະດວກ ແລະ ງ່າຍຍິ່ງຂຶ້ນ ດັ່ງເຮົາທີ່ໄດ້ສະເໜີໃນຜ່ານໆມາ ເພາະວ່າມີບາງທ່ານກໍເລືອກໃຊ້ Node.js ເນາະ ບາງທ່ານກໍຊິໃຊ້ພວກ WordPress ເນາະ WordPress ໃນການຂຽນເນາະ ເວັບໄຊ. ບາງທ່ານຖ້າຫາກວ່າເວັບທີ່ມີ ເອີ້ນວ່າລະບົບຄວາມປອດໄພເນາະ ສູງພໍສົມຄວນ ຈະໃຊ້ແຕກຕ່າງກັນໄປເນາະ. ບາງທ່ານກໍຈະເປັນເວັບບອດ ກໍຈະເປັນໃຊ້ Dreamweaver ເນາະ. ແຕ່ວ່າໃນທີ່ນີ້ເຮົາຈະໃຊ້ Joomla ເປັນລະບົບ Open Source ມັນຈະງ່າຍໃນການຂຽນ ແລະ ພັດທະນາເນາະ ເພາະວ່າໃນເວລາຂຽນຂຶ້ນ ຈະປະຢັດ ເອີ້ນວ່າເວລາ ແລະກະໃຊ້ງົບປະມານໜ້ອຍໆເນາະ ເພາະວ່າ extension ຫຼືວ່າພວກໂປຣແກຣມຕ່າງໆຂອງ Joomla ກໍສາມາດໃຫ້ເຮົາ ດາວໂຫຼດມາໃຊ້ງານຟຣີໄດ້ ຈະຊ່ວຍໄປອີກຢ່າງໜຶ່ງ ສຳລັບຜູ້ທີ່ມີຕົ້ນທຶນຕ່ຳ. ໂອເຄ ເຮົາເຊື່ອແນ່ວ່າ ຖ້າຫາກບັນດາເພື່ອນໆໄດ້ຕິດຕາມເນາະ ວິດີໂອຄລິບຂອງເຮົາຢູ່ໃນແຕ່ລະຂັ້ນຕອນ ຈະຊ່ວຍບໍ່ຫຼາຍກໍຄົງໜ້ອຍເນາະ ໃຫ້ບັນດາທ່ານມີພື້ນຖານ ຫຼືວ່າເສີມສ້າງບາງຈຸດເນາະ ທີ່ຍັງບໍ່ທັນເຂົ້າເຖິງ ເພາະວ່າເຮົາພະຍາຍາມຈະເອົາຄີເວີດເນາະ ທີ່ເຮົາໄດ້ມີປະສົບການໃນການຂຽນ ຫຼືວ່າການພັດທະນາມາ ກໍຕົກຢູ່ 16 17 ເວັບໄຊເນາະ ຖອດມາເປັນຄີເວີດ ເພື່ອໃຫ້ບັນດາເພື່ອນໆໄດ້ແລກປ່ຽນເນາະ ແລ້ວກໍເສີມສ້າງທັກສະໄປດ້ວຍໆກັນ. ໂອເຄ ຄລິກ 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 ໃຊ້ເວລາໜ້ອຍໜຶ່ງເນາະ. ໂອ້ ຄອມມາຊ້າແທ້ເດ. ຄອມລາຄາຖືກ ຈະຊ້າແດ່. ໂອເຄ. ອີກແບບໜຶ່ງ. ໂອເຄເນາະ ຈາກນັ້ນແມ່ນຄລິກໂອເພັນໄປ. ລະບົບກຳລັງເຊັກຄືນ ແລ້ວຖ້າກົດເນັກໄປ. ໂອເຄ ສຸດທ້າຍລະບົບຈະຖາມວ່າເຮົາຕ້ອງການດັນຈະແບມໄດ້ບໍ່ເນາະ. ຖ້າຕ້ອງການດັນແມ່ນກົດຟີນິດ. ສັງເກດ ຖ້າຫາກເຫັນໂຕ W ສີແດງແຖບທັດບາເນາະ ສະແດງວ່າອາດຈະແບມເຮົາຕິດຕັ້ງຍັງບໍ່ທັນສົມບູນ. ຈະສັງເກດເຫັນຟອງ PHP ເນາະ ອັນເດີໂອເຄ ເປັນຫຍັງ ໂອເຄໄປ. ຖ້າເປັນສີແດງເນາະ ເປັນສີສົ້ມ ໂອເຄ ເປັນສີຟ້າ ຖືວ່າລະບົບຂອງເຮົາສາມາດນຳໃຊ້ໄດ້ເນາະ ຫຼືວ່າຕິດຕັ້ງໄດ້ເປັນທີ່ສົມບູນ. ເຮົາລອງເຂົ້າໄປເບິ່ງ ຄລິກຊ້າຍໃສ່ໂຕ W ນີ້ ແລ້ວເລືອກທີ່ localhost ເນາະ ທີ່ localhost. ໂອເຄ ຈະລັນຂຶ້ນມາເນາະ ສູ່ໂປຣເຈັກຂອງເຮົາ. ໃນທີ່ນີ້ຈະມີ ເອີ້ນວ່າ Apache ເນາະ ເວີຊັນຂອງມັນ 2.4 ຈະຟ້ອງໃຫ້ PHP ແລະ ຈະບວກ SQL ເນາະ. ນີ້ແມ່ນແຖບເຄື່ອງມື ຕົວນີ້ແມ່ນ your project ແມ່ນໂປຣເຈັກເວັບໄຊຂອງເຮົາ ແຕ່ວ່າໃນທີ່ນີ້ເຮົາຍັງບໍ່ທັນມີຫຍັງ ກຳລັງຕິດຕັ້ງເນາະ ກໍຍັງບໍ່ທັນມີໂປຣເຈັກເວັບໄຊຂຶ້ນມາ. ຢູ່ໃນແຖບ your alias ຈະສັງເກດເຫັນ PHP MyAdmin ຕົວນີ້ຈະໃຊ້ໃນເຂົ້າໄປສ້າງຖານຂໍ້ມູນເນາະ ໃຫ້ກັບລະບົບ ເພື່ອຮອງຮັບໃນການຕິດຕັ້ງ Joomla. ໂອເຄ ສຳລັບການຕິດຕັ້ງ Wamp Server ກໍຖືວ່າສຳເລັດສົມບູນເນາະ. ຖືວ່າໃນປັດຈຸບັນນີ້ແມ່ນຄອມພິວເຕີຂອງເຮົາເປັນຈຳລອງເປັນໂຮສທີ່ຮຽບຮ້ອຍ ກຽມພ້ອມໃຊ້ງານໃນການຕິດຕັ້ງຈຸມລາເນາະ ຢູ່ໃນຫົວຂໍ້ຕໍ່ໄປ ຢູ່ໃນນີ້ເນາະ ຈະຂໍໂຈະໄວ້ ໄດ້ຕິດຕາມໃນຫົວຂໍ້ຕໍ່ໄປ ແມ່ນການນຳສະເໜີໃນການຕິດຕັ້ງໂປຣເຈັກເວັບໄຊດ້ວຍຈຸມລາ. ໂອເຄ ສະບາຍດີ.